ງໃດ ມື້ນີ້ນັກຮຽນເຮົາມາຄົບທຸກຄົນບໍ່? ຄົບ. ບົດຮຽນທີ່ເຮົາຮຽນອາທິດແລ້ວນີ້ ມີໃຜໄດ້ອ່ານຄືນແດ່ບໍ່? ມີໃຜໄດ້ຄົ້ນຄວ້າຄືນແດ່ບໍ່? ອັນນັ້ນ ຖ້ານັ້ນ ອາຈານຂໍອາສາສະໝັກໜຶ່ງຄົນເນາະ ເຂົ້າມາທົບທວນບົດຮຽນເກົ່າຄືນເນາະ. ຂໍເຊີນ. ອາຈານ ນ້ອງຂໍຕອບເນາະ. ໃນອາທິດແລ້ວນີ້ ເຮົາໄດ້ຮຽນກ່ຽວກັບພາກທິດສະດີຂອງບັນຊີ ກ່ຽວກັບບັນຊີສີ່ໝວດເຈັດປະເພດ. ໂດຍ ຂໍຂອບໃຈ. ຊັ້ນອາຈານຂໍເຂົ້າບົດຮຽນໃໝ່ເລີຍເນາະ, ຂໍເຂົ້າບົດຮຽນໃໝ່ເລີຍ. ສຳລັບບົດຮຽນເຮົາຈະເຂົ້າມາໃນຮຽນໃນມື້ນີ້ ເຂົ້າມາຮຽນກ່ຽວກັບບົດທີ 3 ເນາະ, ກ່ຽວກັບຮອບເດືອນການບັນຊີ ແລະ ສົມຜົນການບັນຊີ. ບົດທີ 1 ນີ້ຈະເວົ້າກ່ຽວກັບຮອບເດືອນການບັນຊີເນາະ. ຮອບເດືອນການບັນຊີ ຫຼືວ່າວົງຈອນການບັນຊີ ກໍໝາຍເຖິງລຳດັບຂັ້ນຕອນທາງການບັນຊີທີ່ເກີດຂຶ້ນປະຈຳວັນ ຄືວ່າປຶ້ມບັນຊີປະຈຳວັນ, ລາຍການເຄື່ອນໄຫວຕ່າງໆ ເຮົາກໍຈະມາເຂົ້າບັນຊີປະຈຳວັນ ແລ້ວກໍວຽກງານປະຈຳເດືອນ ເຮົາກໍຈະເຮັດເອົາມາຈາກປຶ້ມບັນຊີປະຈຳວັນ ເຮົາຈະມາສະຫຼຸບເຮັດບັນຊີປະຈຳແຕ່ລະເດືອນຫັ້ນ. ແລ້ວກໍເຮົາຈະເອົາມາເຂົ້າວຽກງານທ້າຍປີ. ວຽກງານທ້າຍປີນີ້ເຮົາກໍຈະມີໃບລາຍງານຜົນໄດ້ຮັບຕາມຂອດເນື້ອໃນ ແລ້ວກໍຕາມຂອດວຽກງານ ແລ້ວກໍມີໃບສະຫຼຸບຊັບສົມບັດເບື້ອງຊັບສິນ ແລ້ວກໍໜີ້ສິນ ແລ້ວກໍລວມເຖິງກິດຈະການຕ່າງໆ ທີ່ວ່າເຂົາເຈົ້າຖືບັນຊີ ເຂົາເຈົ້າກໍຈະເຮັດຕາມລະບົບບັນຊີທີ່ວ່າກ່າວມາເມື່ອກີ້ນີ້ເນາະ, ບໍ່ວ່າຈະເປັນທຸລະກິດປະເພດໃດກໍຕາມ, ແລ້ວກະລາຍການຈາກບັນຊີ ເອກະສານພື້ນຖານຕ່າງໆ ກໍຈະເອົາມາລວມເຂົ້າກັນ ແລ້ວກະຈະສ້າງເປັນເອກະສານລາຍງານທາງການເງິນເນາະ, ກໍຈະຖືວ່າຈົບບັນຊີໂຕນັ້ນ. ນັກສຶກສາມີໃຜຍັງບໍ່ເຂົ້າໃຈກໍສາມາດຖາມໄດ້. ເຂົ້າໃຈເບິດທຸກຄົນແລ້ວບໍ່? ເຂົ້າໃຈແລ້ວ. ໂດຍ ເຂົ້າໃຈ ອາຈານຂໍອະນຸຍາດໄປຂໍ້ຕໍ່ໄປເນາະ. ສຳລັບໂຕນີ້ນີ້ກໍຈະແມ່ນຮອບເດືອນຂອງມັນ, ເອກະສານພື້ນຖານຕ່າງໆ ຈະມີຢູ່ຫົກຢ່າງເນາະ. ໜຶ່ງກໍຄືວ່າເອກະສານພື້ນຖານ, ເອກະສານພື້ນຖານກໍຈະມີໃບລາຍງານການເງິນ, ໃບບິນ ແລ້ວກະເອກະສານຕ່າງໆ ທີ່ວ່າມີລາຍຮັບລາຍຈ່າຍ ເຮົາກໍຈະເອົາເຂົ້າມາຕົວທີສອງ ໃນປຶ້ມບັນຊີປະຈຳວັນ ເຮົາກໍຈະເອົາຈາກເອກະສານພື້ນຖານນັ້ນ ທີ່ວ່າເອົາມາເຂົ້າປຶ້ມບັນຊີປະຈຳວັນຫັ້ນ. ແລ້ວກໍປຶ້ມບັນຊີປະຈຳວັນເນາະ, ຫຼັງຈາກທີ່ວ່າໄດ້ນັ້ນ ເຮົາກໍຢູ່ໃນປຶ້ມບັນຊີປະຈຳວັນ ເຮົາກໍຈະເອົາເຂົ້າບັນຊີໃຫຍ່, ເອົາເຂົ້າບັນຊີໃຫຍ່ ເຮົາຈະແຍກປະເພດເບື້ອງນີ້ເບື້ອງນີ້ເນາະ, ແລ້ວກໍນຳເອົາລາຍການເຄື່ອນໄຫວມາເຂົ້າໃນໃບບິນລ້ຽງ, ເອົາມາເຂົ້າໃນໃບບິນລ້ຽງ ແລ້ວຫຼັງຈາກທີ່ເຮົາໄດ້ນັ້ນແລ້ວ ເຮົາກໍຈະເອົາຈາກໃບບິນລ້ຽງນີ້ມາເຂົ້າອັນນັ້ນ ຕົວທີຫ້າເນາະ ປັບປຸງ ແລ້ວກະແກ້ໄຂບັນຊີ ຫຼືວ່າປິດບັນຊີ ແລ້ວກະນຳມາເຂົ້າວຽກ ອັນງານທ້າຍປີນີ້ ເຂົາຈະໂອນບັນຊີ ພວກທີ່ວ່າໜີ້ຕ້ອງຮັບ ໜີ້ຕ້ອງສົ່ງ ແລ້ວກະໜີ້ລ່ວງໜ້າ ແລ້ວກະຫັກຄ່າລຸຍເຮືອນເນາະ. ຫຼັງຈາກນັ້ນ ເມື່ອເຮົາໄດ້ເບິດແລ້ວ ເຮົາກໍຈະເອົາເຂົ້າມາ ເຮົາຈະໄປເຮັດເອກະສານລາຍງານການເງິນເນາະ. ເອກະສານລາຍງານການເງິນຂອງເຮົາກໍຈະມີໃບລາຍງານຜົນໄດ້ຮັບຕາມຂອດເນື້ອໃນ, ໃບລາຍງານຊັບສິນໜີ້ສິນນະ. ນັກຮຽນສຶກສາມີເທົ່າໃດບໍ່ເຂົ້າໃຈ ສາມາດຖາມເຕີມໄດ້. ອາຈານ ນ້ອງຂໍຖາມເນາະ, ບັນຊີໃຫຍ່ນີ້ເຮົາເອົາຂໍ້ມູນມາຈາກໃສມາໃສ່? ສຳລັບບັນຊີໃຫຍ່ ເຮົາຈະເອົາມາຈາກປຶ້ມບັນຊີປະຈຳວັນເນາະ, ເຮົາຈະເອົາເຂົ້າມາປຶ້ມບັນຊີໃຫຍ່ ແລ້ວເຮົາກໍຈະແຍກປະເພດ ແຍກເບື້ອງນີ້ເບື້ອງນີ້ ໃຫ້ມັນດຸນກັນ, ຖ້າບໍ່ດຸນກັນມັນກໍຈະຜິດຕັ້ງແຕ່ຮຽນ. ມີຫຍັງຖາມຕື່ມບໍ່ ນັກສຶກສາຜູ້ໃດ? ເຂົ້າໃຈເບິດແລ້ວບໍ່? ໂດຍ ເຂົ້າໃຈ. ຊັ້ນໄປເບິ່ງຕໍ່ໄປເນາະ. ໂຕນີ້ສຳລັບຮອບເດືອນການປະຕິບັດ. ການປະຕິບັດນີ້ກໍຈະມີຫຼາຍຂັ້ນຕອນເນາະ ຕາມລຳດັບ. ໜຶ່ງກໍຄືວ່າເກັບກຳຂໍ້ມູນພື້ນຖານຈາກເອກະສານຕ່າງໆ, ກໍເກັບຈາກເອກະສານຕ່າງໆ ຄືວ່າ ເອກະສານຢັ້ງຢືນທີ່ວ່າກ່າວມາຕົວນັ້ນເນາະ ແລ້ວກໍຈະມາເຂົ້າ ຕົວທີສອງເລີຍ ເອກະສານດັ່ງກ່າວຈະເຂົ້າປຶ້ມບັນຊີປະຈຳວັນທົ່ວໄປ ປຶ້ມບັນຊີປະຈຳວັນທົ່ວໄປ ແລ້ວເຮົາກໍຈະເອົາມາລົງບັນຊີ. ຫຼັງຈາກທີ່ວ່ານັ້ນໄດ້ ເຮົາກໍຈະເຂົ້າຕົວນັ້ນເລີຍ ປຶ້ມບັນຊີໃຫຍ່ ຈະເອົາຍົກມາເຂົ້າປຶ້ມບັນຊີໃຫຍ່. ຫຼັງຈາກທີ່ວ່າໄດ້ຕົວນັ້ນແລ້ວ ເຮົາກໍຈະມາເຂົ້າໃບລຳລຽງປະຈຳເດືອນ. ຫຼັງຈາກທີ່ວ່າເຮັດໃບລຳລຽງປະຈຳເດືອນແລ້ວ ນີ້ ຕົວຕໍ່ມາກໍຈະເຂົ້າໃບລຳລຽງປະຈຳປີຕາມລຳດັບເລີຍ. ແລ້ວກະເຮັດວຽກງານທ້າຍປີ ກໍຄືວ່າຫັກຄ່າບໍລິຫານ ຄ່າເສື່ອມມູນຄ່າ ເງິນແຮ່ ແລ້ວກະເງິນລາຍຈ່າຍແບ່ງສ່ວນຕ່າງໆເນາະ ກໍຈະເອົາມາເຂົ້າ ແລ້ວກະເອົາຍ້ອນລົງມາ ຄືວ່າເຂົ້າບັນຊີພົວພັນ ຄືວ່າບັນຊີປະຈຳວັນທົ່ວໄປ ແລ້ວກະສ້າງໃບລຳລຽງຫຼັງການກວດນັບ ແລ້ວກະແກ້ໃຫ້ມັນຖືກຕ້ອງ. ແລ້ວກະເຮັດບັນຊີລາຍຮັບລາຍຈ່າຍ ວ່າເຮົາຈ່າຍເທົ່າໃດ ເຮົາຮັບເທົ່າໃດ ມີຄວາມຖືກຕ້ອງແລ້ວບໍ່ ຫຼືວ່າຍັງບໍ່ທັນຖືກຕ້ອງ. ແລ້ວກະຕໍ່ໄປກະຊິແມ່ນຍອດຍົກໄປບັນຊີພົວພັນ ກ່ຽວກັບບັນຊີໃຫຍ່ ອາດຈະເອົາຍອດຍົກເຂົ້າມາເນາະ ມັນຈະມີຢູ່ ແຕ່ເຮົາກະເອົາເຂົ້າໄປໃຫ້ມັນດຸນກັນ ຖ້າຂາດຕົວໃດຕົວໜຶ່ງມັນກະຈະບໍ່ດຸນ ມັນກະຈະຜິດ ບັນຊີເຮົາຈະຜິດເນາະ. ແລ້ວກະສ້າງໃບລຳລຽງຫຼັງການກວດນັບ ແລ້ວກະປິດບັນຊີ ກະຖືວ່າອັນນັ້ນລະ ກະໂອເຄຢູ່ ສ່ວນຕົວນັ້ນກະຖ້າເຂົ້າໄປ ແຕ່ກະຍັງນັ້ນ ມັນຄົບຖ້ວນເທື່ອ. ແລ້ວກະເຮົາຈະມາສ້າງເອກະສານລາຍງານສັງເຄາະ ລາຍງານສະຖິຕິ ແລ້ວກະ ຫຼືວ່າພາສີອາກອນ ຕາລາງຕ່າງໆ ແລ້ວກະກ່ຽວກັບການປະກອບທຶນວ່າມັນມີຫຍັງແດ່ ທີ່ວ່າເຮົາ ສົມມຸດວ່າເຮົາຊິເຮັດບໍລິສັດໃດບໍລິສັດໜຶ່ງ ທຶນເຮົາມີຫຍັງແດ່ ເຮົາຕ້ອງເຮັດອອກມາໝົດ ແລ້ວກະ ສີ່ ແມ່ນອັດບັນຊີ ແລ້ວກະເປີດບັນຊີຄືນໃໝ່ ເພາະວ່າຕົວເກົ່າຫັ້ນເຮົາເຮັດແລ້ວໄປເບິດ ແລ້ວເຮົາຕ້ອງໄດ້ສ້າງບັນຊີຄືນໃໝ່ເນາະ. ນັກສຶກສາເປັນໃດ ພໍເຂົ້າໃຈຢູ່ບໍ່? ເຂົ້າໃຈ. ຄັນຊັ້ນອາຈານຂໍຈົບເນາະ ຖ້າວ່ານັກສຶກສາທ່ານຜູ້ໃດກະຖືວ່າຍັງບໍ່ເຂົ້າໃຈກະສາມາດໄປອ່ານຄືນ ແລ້ວກະຖ້າຜູ້ໃດຍັງບໍ່ເຂົ້າໃຈກະຖາມອາຈານຄືນໄດ້ເນາະ. ຄັນຊັ້ນມາຮອດມື້ນີ້ກະພໍສ່ຳນີ້ເນາະ ເພາະວ່າເວລາເຮົາກະພໍດີຈໍ້ເຂົ້າມາ ເວລາເຮົາກະພໍດີເບິດເນາະ. ຄັນຊັ້ນພວກນ້ອງພັກຜ່ອນກ່ອນມື້ນີ້ນະ ມື້ໜ້າເຮົາຈະມາຕໍ່ກັນຕໍ່ໃໝ່ເນາະ. ໃຫ້ນັກຮຽນພັກຜ່ອນໄດ້.